ລາຄາເທົ່າໃດຊະຄັນນີ້ນະນ້ອງ? ອັນນີ້ຖ້າວ່າຂາຍໜ້າຮ້ານກໍລາຄາ 28,000. ຄັນຕອນນັ້ນແຫຼະ 25 ມັນຈະມີສອງ ຄືວ່າຕອນນັ້ນບ່າວຕຽງເພິ່ນຊື້ໄປໃຫ້ນ້ອງດ້າຫຍັງ ເພິ່ນວ່າລາຄາປະມານ 26 26 27 ປະມານນີ້ແຫຼະ. ຄັນໂຕນີ້ແຫຼະ 27 ແຫຼະໄດ້. ຄັນ 26 ແຫຼະບໍ່ໄດ້. ຄັນໂຕນີ້ແຫຼະ 24 ຄັນໂຕນີ້ລາວຊື້. ອັນນີ້ 24. ແມ່ນ. ເວບເນາະນີ້ເນາະ. ແມ່ນ ຈະເປັນເວບ ໂຕນີ້ຈະເປັນເວບ 100 ໂຕນີ້ຈະເປັນແບບເວບໄອຫັ້ນນະ. ຕາມັນກໍເປັນຕາ LED ບໍ່? LED ແມ່ນ. LED ເນາະພີ່ນ້ອງ. ຕາ LED ຄືກັນກັບລົດໄຖ ຕ່າງແຕ່ວ່າເປັນກາບິວໂຕນີ້ຫະ. ຄັນລົດໄຖມັນຈະເປັນຫົວສີດ. ໂດຍ ໂດຍ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງເອີຍ ບໍ່ວ່າຊິຢູ່ພາຍໃນປະເທດ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວ ພໍ່ແມ່ພີ່ນ້ອງ. ມື້ນີ້ເຮົາກະຢູ່ທີ່ເຊໂນ ພໍ່ແມ່ພີ່ນ້ອງເອີຍ. ໂອ້ ພີ່ນ້ອງ ກະຊິມາເບິ່ງລົດມໍເຕີໄຊ ພໍ່ແມ່ພີ່ນ້ອງ ເບິ່ງລົດຈັກເນາະ. ກະຊິມີຜູ້ໂຊກດີແຫຼະພີ່ນ້ອງ. ໂອ້ ພີ່ນ້ອງເອີຍ ບໍ່ຮູ້ວ່າຊິເປັນຄອບຄົວໃດພີ່ນ້ອງເອີຍ ກໍມາລຸ້ນມາຊົມນຳກັນເນາະ. ແຕ່ຕອນນີ້ເຮົາຊິໄປເລືອກເບິ່ງລົດມໍໄຊກ່ອນເນາະ ລົດຈັກຫັ້ນແຫຼະພີ່ນ້ອງ ແລ້ວກະລົດສະກູດເຕີໄຟຟ້າພີ່ນ້ອງເອີຍ. ເພາະວ່າຊິຊື້ສອງຄັນເລີຍໄປໃຫ້ເພິ່ນເນາະ. ໂອ້ ສຸດຍອດ ສຸດຍອດພີ່ນ້ອງ ຄອບຄົວເພິ່ນອາດຊິແບບດີໃຈສຸດໆເລີຍແຫຼະພີ່ນ້ອງເອີຍ. ໂອ້ຍເນາະ ຕອນນີ້ເຮົາກະພຸ້ນແຫຼະມຸ່ງໜ້າໄປຮ້ານດຶກມໍເຕີພີ່ນ້ອງເນາະ. ກະ FC ຄືຊິຮູ້ດອກວ່າ ອັນນ່າ ຮ້ານເພິ່ນບໍລິການດີເນາະ ທາງຮ້ານດຶກມໍເຕີກໍໄດ້ເນາະ ແຕ່ວ່າຮ້ານລົດມໍໄຊແບບຫຼາຍພີ່ນ້ອງເອີຍ. ເຕັມເລີຍແຖວອັນນ່າເຊໂນຫັ້ນນະເນາະ. ແຕ່ວ່າເຮົາອັນນ່າ ເຮົາຊິເລືອກຮ້ານດຶກມໍເຕີພີ່ນ້ອງ ເພາະວ່າເພິ່ນບໍລິການດີເນາະ. ຕອນນີ້ກະຍ່າງມານຳກັນພີ່ນ້ອງ ໃກ້ຊິຮອດແລ້ວແຫຼະເນາະ. ໂຊກດີສຸດໆເລີຍ ຄອບຄົວທີ່ຊິໄດ້ລົດມໍໄຊເນາະພີ່ນ້ອງ. ປາໂທ້ ພີ່ເຕັມຢູ່ພີ່ນ້ອງເອີຍ ດຶກມໍເຕີເຊໂນພີ່ນ້ອງເນາະ ຊື່ຮ້ານເພິ່ນ. ປາດໂທ້ ລົດຈອດເຕັມຢູ່ເລີຍພີ່ນ້ອງ ເຕັມລະບົບເລີຍເນາະ. ໂອ້ ຂ້າງໜ້ານີ້ຊິແບບລົດໄຖເດ້ຂ້າງໜ້ານີ້ເນາະ ຮອນດ້າພີ່ນ້ອງ. ນີ້ ຮອນດ້ານີ້ ສະກູດເຕີພີ່ນ້ອງ. ໂອ້ ຄັນງາມໆເລີຍເນາະ. ມື້ນີ້ກະມາກັນ ສາວກຶມ ເຊໂນ ແລ້ວກະບ່າວວຽງເນາະພີ່ນ້ອງ. ພາກັນມາເບິ່ງນຳກັນ ມາເລືອກນຳກັນແຫຼະພີ່ນ້ອງເອີຍ. ດຽວໄປຫາອັນນ່າ ເຊວຂາຍລົດກ່ອນ ຢູ່ໃສນໍເນາະ. ໂດຍ ອ່ະ ໜິບໄມແດ່ເດີ. ໂດຍ ສະບາຍດີ. ໜິບ ມັນຈັ່ງແບບ ແມ່ນ ຈະບໍ່ໄດ້ຍິນສຽງເຮົາ. ໂດຍ ຈັ່ງຊິລົມກັນຮູ້ເລື່ອງຫັ້ນນະ. ໂດຍ ວ່າຊິມາເບິ່ງລົດນ້ອງເອີຍ. ໂອ້ ລົດລຸ້ນໃດນໍ? ຂອງມາເລຫັ້ນນະ. ໂອ້ ຈັກມາເລ ພວກເວບໄອເນາະເຈົ້າ. ໂດຍ ຈະເປັນເວບໄອ. ນີ້ເນາະພີ່ນ້ອງ. ປາດໂທ້ ພີ່ນ້ອງເອີຍ ເປັນຈີນມາເລ ລົດຮາໂບເວບໄອໂຕນີ້. ຖ້າວ່າເປັນໂຕນັ້ນຈະເປັນຊົງເວບ 100 ມັນຈະມີສອງຊົງ ສອງແບບ. ອັນນີ້ຈະເປັນເວບໄອ ໂດຍ ຄັນໂຕນີ້ຈະເປັນເວບ 100. ລາຄາເທົ່າໃດຊະຄັນນີ້ນະນ້ອງ? ອັນນີ້ຖ້າວ່າຂາຍໜ້າຮ້ານກໍລາຄາ 28,000. ຄັນໂຕນັ້ນແຫຼະ 25 ມັນຈະມີສອງ ຄືວ່າຕອນນັ້ນບ່າວຕຽງເພິ່ນຊື້ໄປໃຫ້ນ້ອງດ້າຫຍັງ ເພິ່ນວ່າລາຄາປະມານ 26 26 27 ປະມານນີ້ແຫຼະ. ຄັນໂຕນີ້ແຫຼະ 27 ແຫຼະໄດ້. ຄັນ 26 ແຫຼະບໍ່ໄດ້. ຄັນໂຕນີ້ແຫຼະ 24 ຄັນໂຕນີ້ລາວຊື້. ອັນນີ້ 24. ແມ່ນ. ເວບເນາະນີ້ເນາະ. ແມ່ນ ຈະເປັນເວບ ໂຕນີ້ຈະເປັນເວບ 100 ໂຕນີ້ຈະເປັນແບບເວບໄອຫັ້ນນະ. ຕາມັນກໍເປັນຕາ LED ບໍ່? LED ແມ່ນ. LED ເນາະພີ່ນ້ອງ. ຕາ LED ຄືກັນກັບລົດໄຖ ຕ່າງແຕ່ວ່າເປັນກາບິວໂຕນີ້ຫະ. ຄັນລົດໄຖມັນຈະເປັນຫົວສີດ. ໂດຍ ໂດຍ ແຕ່ວ່າມັນກໍທົນຄືກັນຕິ? ທົນຄືກັນ ເພາະວ່າຈັກນີ້ມັນຈະເປັນຈັກດີ ຈັກນິ້ມ ເພາະວ່າຈັກ 110 ໂຕນີ້ຫະ. ໂດຍ ໂດຍ ກະໂອເຄຢູ່ເນາະ ຊຸມເຈົ້າເນາະ. ໂຕນີ້ຈະຈັກ 100 ຄັນ 100. ເພາະວ່າເພິ່ນມັກດຳແດງເພິ່ນວ່າ. ໂອ້ ດຳແດງແຫຼະ. ດຳແດງນີ້ ອັນນີ້ແດງດຳ ແດງດຳ ແດງດຳ ດຳແດງອັນດຽວກັນເນາະ. ໜ້າ ເພິ່ນໜ້າຊິມັກສີນີ້ແຫຼະເນາະ. ສີນີ້ເນາະ. ເພາະວ່າເພິ່ນ ສີນີ້ແຫຼະມັນງາມ ເຮົາກໍເດົາໆເອົາພີ່ນ້ອງ ຊິຊື້ໄປໃຫ້ເພິ່ນເນາະ ອາດຈະເປັນແດງດຳ ດຳແດງ ແດງດຳ ເຈີດຈ້າດີເນາະ ງາມ ສີອື່ນກໍມີບໍ່ນ້ອງ? ໂດຍ ມີຢູ່ທາງໜ້າເຈົ້າ. ໂອ້ ຢູ່ທາງໜ້າ ເບິ່ງນຳກັນ ເບິ່ງນຳກັນ ເພື່ອແບບເນາະ ຫຼາຍຄົນມັກ ຫຼາຍຄົນມັກ ມັນບໍ່ຄືກັນເນາະພີ່ນ້ອງ ແຕ່ວ່າເຮົາກໍມັກດູ ອັນນັ້ນຄັນສີແດງດຳຫັ້ນພີ່ນ້ອງ ຢູ່ຫັ້ນເນາະ ສີມັນງາມ ມັນແຈ້ງດີ ງາມຢູ່ເນາະນ້ອງເນາະ. ອໍ ຢູ່ຝັ່ງນີ້ເນາະ ໂດຍ ໂອ້ຍ ເປັນຄັນງາມໆ ພີ່ນ້ອງເອີຍ ມື້ອື່ນພຸ້ນແຫຼະຊິມາຈັດ ມື້ອື່ນເຊົ້າຊິເອົາເມືອເລີຍ. ອັນນີ້ມາແຕ່ໃສ? ພາກັນມາແຕ່ໃສ? ຮະ? ພາກັນມາແຕ່ໃສວ່າມື້ນີ້? ອ້າຍບໍ? ໂດຍ ໂອ້ ມາແຕ່ບ້ານ ແຖວບ້ານໂຄກນີ້ແຫຼະ. ໂອ້ ແຖວບ້ານໂຄກ. ເອີ ໂດຍ ອັນຈະເປັນສີດຳໂຕນີ້. ໂອ້ ນີ້ສີດຳ ສີຟ້າ ແລ້ວກໍສີແດງ. ອັນນີ້ກໍສີແດງ ຄືຄັນຢູ່ຫັ້ນເນາະ. ໂດຍ ຄືກັນ. ອໍ ສີນີ້ກໍງາມໄດ໋ ຄິດວ່າ ເບິ່ງບໍ່ເບື່ອເນາະພີ່ນ້ອງ. ສີດຳກັບແດງ. ອັນນີ້ກໍແມ່ນເນາະນີ້ເນາະ. ແມ່ນໆ ໂດຍ. ຈະເປັນສະກີ້ ແລ້ວກໍດຳ ດຳເຫຼືອງ ສະຕິກເກີສີເຫຼືອງ. ຄັນນີ້ແຫຼະງາມນີ້ ງາມອີ່ຫຼີຄັນນີ້ ດຳເນາະ ພີ່ນ້ອງ ດຳເຫຼືອງງາມຢູ່ພີ່ນ້ອງ. ມື້ອື່ນແຫຼະ ອັນນີ້ກໍລາຄາດຽວບໍ່? ໂດຍ ລາຄາດຽວ 27,000. ໂດຍ ຖ້າມາເອົານີ້ຕ້ອງຖືຫຍັງແດ່ມາເນາະ? ຖ້າວ່າຊິ ສົມມຸດວ່າໜັງສືລົດຊິອອກຊື່ຜູ້ໃດແລ້ວ ຕ້ອງຖືສຳມະໂນມາ ເພາະວ່າເຮົາຈະກັອບປີ້ສຳມະໂນໄປເຮັດໜັງສືລົດເລີຍ. ຫຼືວ່າຖ້າວ່າຍັງບໍ່ຮູ້ວ່າເປັນຊື່ໃຜ ກໍມື້ເອົາລົດອອກໄປແລ້ວ ແລ້ວມື້ໜ້າຈະເອົາມາໃຫ້ກໍໄດ້. ໂດຍ ໃຫ້ເຈົ້າຂອງເຂົາມາກໍໄດ້ເນາະ. ໂດຍໆ ໃຫ້ເຈົ້າຂອງເຂົາຖືມາກໍໄດ້. ໂດຍໆ ເພາະວ່າອັນນີ້ເຈົ້າຂອງເຂົາກໍຍັງບໍ່ຮູ້ເນາະວ່າຊິຊື້ລົດໄປໃຫ້ເຂົາຫັ້ນນະພີ່ນ້ອງ. ກໍເລີຍຖ້າເອົາລົດໄປໃຫ້ເຂົາແລ້ວ ໃຫ້ເຂົາແບບແລ່ນມາເຊັນເອກະສານຢູ່ພີ້ກໍໄດ້ເນາະ. ໂດຍ ໄດ້ໆ ແຕ່ມື້ໜ້າຈະເອົາມາໃຫ້ເຮົາກໍໄດ້ ໂດຍ ໃຫ້ເຈົ້າຂອງເອົາມາໃຫ້ ຊິແຕ່ຖືສຳມະໂນມາ ເຮົາກໍກັອບປີ້ໄປເຮັດໜັງສືເລີຍ. ໂດຍ ໂອ້ ມີແຕ່ຄັນງາມໆ ແມ່ນລົດໃນຮ້ານເພິ່ນພີ່ນ້ອງ. ແມ່ນ ພວກເວັບໄທນີ້ກໍມີບໍ່ນ້ອງ? ແມ່ນ ມີຄົບ ມີທຸກລຸ້ນ ມີຄົບເດ້ພີ່ນ້ອງເອີຍ. 110 ເພາະວ່າມື້ອື່ນນີ້ຊິຈັດສອງຄັນເລີຍມື້ອື່ນເນາະ. ໂອ້ ສອງຄັນ ເພາະວ່າຊິເອົາລົດສະກູດເຕີໄຟຟ້າໄປນຳຄັນໜຶ່ງເນາະ. ໂອ້ ໂດຍໆ ຄັນສີຊົມພູເພິ່ນມັກ ຄິດວ່າໄດ໋ ຜູ້ຍິງເນາະ ເພິ່ນໜ້າຊິມັກຄັນສີຊົມພູພີ່ນ້ອງ. ມີແຕ່ຂາວ ຄັນລະໝື່ນບໍ່ນີ້ນະ? ຂາວຊົມພູ ແມ່ນ ໂຕນີ້ຄັນ ລົດບໍ່ໄດ້ບໍ່? ຊື້ສອງຄັນເດ້. ມັກລຸ້ນແບບນີ້ບໍ່? ເພາະວ່າແບບເຈົ້າຂອງແບບເພິ່ນຝາກເງິນມານັ້ນ ເພິ່ນຢາກໃຫ້ເອົາຄັນລະໝື່ນ ເພິ່ນວ່າຫັ້ນນະ. ໂອ້ ຢາກໃຫ້ຊື້ຄັນລະໝື່ນເນາະ. ອັນນີ້ຄັນລະໝື່ນ ປົກກະຕິເຮົາກໍຂາຍ 12,000 ແຕ່ວ່າລາຄາຂາຍ 11,000 ແມ່ນ. ຮັບປະກັນຈັກປີ? ຮັບປະກັນຈັກເດືອນ? ອັນນີ້ເຮົາຈະມີແຕ່ຮັບປະກັນເຊັກ ຖ້າວ່າລົດສະກູດເຕີນະ ເຮົາຮັບປະກັນເຊັກ ມີຫຍັງເຂົ້າມາເຊັກໄດ້ ແຕ່ວ່າຖ້າອາໄຫຼ່ໂຕໃດມັນເພ ຕ້ອງໄດ້ຊື້ອາໄຫຼ່ໃສ່ເອງ. ອໍ ຄືວ່າຕົວຢ່າງໝໍ້ໄຟມັນເສື່ອມ ມັນກໍຕ້ອງໄດ້ຊື້ໃສ່ເອງ. ເຮົາບໍ່ໄດ້ຮັບປະກັນ ບໍ່ວ່າ 6 ເດືອນ ປີໜຶ່ງຈັ່ງຊີ້ນະ? ບໍ່ໄດ້ຮັບປະກັນ ມີແຕ່ຮັບປະກັນເຊັກທຳມະດາ ເຊັກໄປລະລະ. ແມ່ນ ມັນເປັນຫັ້ນ ແມ່ນ ມັນເປັນຫັ້ນເປັນນີ້ ມາເຊັກ ເພາະວ່າຊື້ໄປໃນພາຍໃນທິດໜຶ່ງບໍ່ ຫຼືວ່າມັນມີບັນຫາແທ້ຫັ້ນ ເຮົາກໍຊິໂທຖາມບໍລິສັດ ຫຼືວ່າປ່ຽນໄດ້ບໍ່ ເປັນ ເພາະວ່າບໍລິສັດເຂົາກໍບໍ່ໄດ້ຮັບປະກັນມາ ອັນນີ້ເຮົາກໍຮັບປະກັນເອງ. ອັນນີ້ມັນເປັນຂອງໄທຫຼືຂອງຫຍັງເນາະ? ອັນນີ້ເພາະວ່າລົດສະກູດເຕີສ່ວນຫຼາຍຈະເປັນຂອງຈີນເບິດ. ຂອງຈີນ. ແມ່ນ ນຳເຂົ້າຈາກຈີນເບິດ. ນຳເຂົ້າຈາກຈີນເນາະ ແມ່ນ ພີ່ນ້ອງ. ເພາະວ່າຂ້ອຍຢ້ານມັນມີບັນຫາແບບວ່າມັນຈະແບັດເຕີຣີ ຫຼືວ່າເຄື່ອງຈັກມັນຫັ້ນນະ. ໂອ້ ສ່ວນຫຼາຍກະນອກຈາກວ່າເປັນແບັດເຕີຣີ ສ່ວນຫຼາຍລູກຄ້າຈະສາກຫຼາຍກວ່າໝູ່ ມີແຕ່ຂີ່ໄປແລ້ວທ່ຽວແຕ່ສາກ ທ່ຽວສາກ ແລ້ວແບັດ ບໍ່ ມັນຂີ່ໄດ້ຈັກກິໂລນີ້? ຂີ່ໄດ້ຫຼາຍ ເພາະວ່າມັນຄວາມໄວມັນກະ 40. ຄວາມໄວ 40. ແມ່ນ 20 30 ຫຼັກພຸ້ນແຫຼະ. ອໍ 20 30 ຫຼັກເນາະ. ຮອດບໍ່? 20 ຂີ່ລົງໄປນີ້ຮອດ ໄປໄດ້ ແຕ່ກັບມາບໍ່ໄດ້ ຕ້ອງໄດ້ສາກ. ອໍ ມີແຕ່ເອົາໃສ່ລົດໃຫຍ່ຫັ້ນແຫຼະໄປເນາະ. ໂດຍ ໃສ່ລົດໃຫຍ່ໄປເນາະພີ່ນ້ອງ ເພາະວ່າລົດຈັກນີ້ກະໜ້າຊິຂີ່ໄປໄດ້ລົດຈັກເນາະ ເຕີມນ້ຳມັນແລ້ວກໍໄປເລີຍ. ອັນນີ້ເຮົາໃສ່ລົດໃຫຍ່ໄປ ມັນຂຶ້ນກັບອັນເຮົາໃຊ້ງານ ເພາະວ່າເຮົາຂີ່ ສົມມຸດວ່າເດັກນ້ອຍຂີ່ຫຼາຍກໍຂີ່ເບິດມື້ເບິດເວັນ ເຂົາຫຼິ້ນແບບນີ້ ໂດຍ ແບບມັນກໍເສື່ອມ. ຈັກແລ້ວກໍບໍ່ຮູ້ຄືກັນໄດ໋ນີ້ເນາະ. ບັດສາກໝໍ້ໄຟ ບັດອັນສາກເບິດມື້ເບິດຄືນນະ ເພາະວ່າກຳນົດເຂົາໃຫ້ສາກມີແຕ່ 6 ຫາ 8 ຊົ່ວໂມງ. ອໍ ມັນສາກເບິດມື້ເບິດຄືນ ບໍ່ຕ້ອງສາກດົນແມ່ນບໍ່? ແມ່ນ. ຄັນຊິເວົ້າລະຂີ່ໃນໝູ່ບ້ານ ຂີ່ໃກ້ໆໄດ້ຢູ່ເນາະ. ແມ່ນ. ຕານີ້ຄືຊິຮຸ່ງດີຢູ່ຕາເນາະ. 20 30 ຫຼັກ ໄປໄດ້ 20 ຫຼັກ. ໂດຍ ແຕ່ວ່າລຸ້ນນີ້ບໍ່ເຄີຍເຫັນໃຜມາແປງເລີຍ. ດີບໍ່ລຸ້ນນີ້ນະ? ແມ່ນ. ອັນນັ້ນຖ້າເນາະພີ່ນ້ອງ ລາຄາລົດກວ່ານີ້ມີບໍ່? ຢູ່ພຸ້ນບໍ່? ແມ່ນເລີຍ ໂຕນັ້ນ ລາຄາຕ່ຳເນາະພີ່ນ້ອງ ຢູ່ພຸ້ນ 7,000 ບາດ. ໂດຍ. ອັນນີ້ 10,000 ເນາະ ອັນນີ້ ຄົນ ເພາະວ່າບໍ່ເຄີຍເຫັນເຂົາມາແປງເລີຍໂຕນີ້. ຄົນຊື້ໄປຫຼາຍບໍ່? ແມ່ນ ຫຼາຍລຸ້ນແບບ ອໍ ຫຼາຍຢູ່ເນາະພີ່ນ້ອງເນາະ. ເນາະ ອັນນີ້ເປັນພວກຍີ່ຫໍ້ຮອນດ້າເນາະພີ່ນ້ອງ. ໂດຍ. ໂຕນີ້ເນາະ ເວັບໄອ 110 ໄອ ໂຕນີ້ຊິເປັນລຸ້ນຫົວສີດພີ່ນ້ອງ. ແມ່ນເນາະ ຕາ LED ຫົວສີດ ປີ 2022. ແຕ່ໂຕນີ້ລາຄາເທົ່າໃດນ້ອງ? 65,000. 65,000. ໂດຍ ອໍ ອັນລຸ້ນທັອບແລ້ວ 65,000 ບາດ ພໍ່ແມ່ພີ່ນ້ອງ. ໂດຍ ຕົວທັອບ 69,000. ໂດຍ ລໍ້ແມັກພີ່ນ້ອງເອີຍ ນີ້ເນາະ. ໂອ້ ຕ່າງກັນແຕ່ລໍ້ແມັກຊື່ໆ ແຕ່ວ່າລະບົບ ແຕ່ວ່າລະບົບດຽວກັນເນາະ. ແມ່ນ ຈັກອັນດຽວກັນ ຕ່າງກັນ ບາງຄົນເຂົາມັກລຸ້ນທັອບແມັກ. ໂດຍ ໂດຍ ໂອ້ ພີ່ນ້ອງເອີຍ ຄັກຢູ່ ຄັກຢູ່ ມື້ອື່ນເດີ. ໂດຍ ໂດຍ ສະບາຍດີເດີ ທາງພໍ່ນ້ອງອາລິຕາ ພໍ່ແມ່ພີ່ນ້ອງ ເຮົາຈື່ລາວຢູ່ເນາະ ເປັນ FC ເດີພໍ່ເດີ. ທາງພໍ່ແອເນາະ ພີ່ນ້ອງເອີຍ. ໂອ້ ເນາະ ນີ້ເນາະ ພີ່ນ້ອງ ມື້ອື່ນດຽວຊິມາເອົາລົດນຳເພິ່ນ ພີ່ນ້ອງເອີຍ. ໂດຍ ຕອນປະມານ 7-8 ໂມງພຸ້ນແຫຼະ ຈັ່ງຊິເຂົ້າມາ. 8 ໂມງເນາະ 8 ໂມງກໍໄດ້. ໂດຍ ພໍດີຮ້ານເປີດ 8 ໂມງ ພໍດີເນາະ ຮ້ານກຳລັງເປີດ 8 ໂມງ 8 ໂມງ 9 ໂມງກໍໄດ້. ໂດຍ ກະຊິ ໃນໃຈຊິເອົາຄັນສີແດງໃຫ້ເພິ່ນ ຄັນສີແດງດຳເນາະ. ແມ່ນ ແລ້ວກະຄັນນີ້ຊິເອົາສີຊົມພູໃຫ້ເພິ່ນ. ແມ່ນ ມັນຈະບົວ ມັນຈະເປັນແບບຂາວຊັບ ຊັບສີຊົມພູ ຂາວຊັບສີຊົມພູເນາະ. ແມ່ນ ກະງາມຄືກັນເນາະ ພີ່ນ້ອງເນາະ. ຄັກໆໆ ໂອ້ ສຸດຍອດພີ່ນ້ອງ ໃນຮ້ານເພິ່ນເນາະ. ໃນໃຈເຮົານີ້ມັກຄັນນີ້ ຄັນສີດຳນີ້ເຮົາ ສະເປັກເຮົາພີ່ນ້ອງ ແບບວ່າເບິ່ງບໍ່ເບື່ອເນາະ ເບິ່ງບໍ່ເບື່ອ ຄັນສີດຳ. ແຕ່ວ່າມັກຄົນມັກແຈ້ງກໍຊື້ແຈ້ງ ແດງດຳ ຄືວ່າແຫຼະ ອັນນ່າ ບາງຄົນມັກບໍ່ຄືກັນເນາະ ພີ່ນ້ອງ. ແຕ່ຄັນສີແດງນີ້ກໍງາມຄືກັນ ແດງດຳເນາະ. ອັນນີ້ກໍງາມຄືກັນ ສີນີ້ກໍໄດ້ເນາະ. ແຕ່ວ່າລາຄານະປະມານໃຫ້ໄດ້ສ່ຳໃດເກາະ? 27,000. ໃຫ້ໄດ້ 27,000. ແມ່ນ ບໍ່ລົດອີກບໍ່ ສອງຄັນນີ້? ໂອ້ໂຫ ຂາຍເຮົາຂາຍໜ້າຮ້ານ ຂາຍໜ້າຮ້ານກໍ 28 ຂາຍໜ້າຮ້ານເລີຍ ຫຼຸດກໍ 28 ຂາຍ 29 ຫຼຸດ 28 ແຕ່ວ່າຕຽງລາວເຄີຍມາຊື້ ໃຫ້ໄດ້ຢູ່ ສ່ວນຫຼາຍກໍມີແຕ່ 27. ໃຫ້ໄດ້ຢູ່ 27 ພີ່ນ້ອງເອີຍ. ໂດຍ 27. ອໍ ເນາະ ຖ້າເຮົາມາກັບເບົາຕຽງມື້ນັ້ນກໍຄືຊິໄດ້ສ່ວນລົດຫຼາຍ. ສ່ຳກັນ ຂາຍສ່ຳກັນ. ໂດຍ ໂດຍ ໂດຍ. ສ່ວນຫຼາຍເນາະ ໄອ້ຕຽງລາວມັກເອົາລົດແບບນີ້ ສ່ວນຫຼາຍລຸ້ນນີ້. ທາງເບົາຕຽງເພິ່ນມັກແບບນີ້ໄປເນາະ. ຮຽບຮ້ອຍ ຄືວ່າແຫຼະ ຊື້ໄປໃຫ້ນ້ອງລາຕີກໍແບບນີ້ ແມ່ນ ເຂົາມັກແບບນີ້ ເພາະວ່າ ສະບາຍ ມັກໄວລຸ້ນ ໄວລຸ້ນນີ້ກໍພີ້ແຫຼະ ສະໄຕລ໌ຕົວນີ້ແຫຼະ ພວກເວັບໄອພີ້ແຫຼະ. ຄັນແບບນີ້ ແບບນີ້ ຮັບປະກັນເທົ່າໃດກໍ ລົດຈັກນີ້? ຮັບປະກັນປີໜຶ່ງ. ປີໜຶ່ງບໍ? ໂດຍ ມີຫຍັງເຂົ້າມາເຊັກໄດ້. ອໍ ລົດມີບັນຫາ ສົມມຸດວ່າພາຍໃນທິດໜຶ່ງລົດມີບັນຫາ ໝໍ້ໄຟບໍ່ໄດ້ບໍ ເຮົາກໍປ່ຽນໃຫ້ ເຮົາກໍປ່ຽນໝໍ້ໄຟໃຫ້ຟຣີ ຄັນຕົວນີ້ຂີ່ໄປໃນທິດໜຶ່ງມັນມີບັນຫາ. ໂດຍ ໂດຍ ແຕ່ວ່າສ່ວນຫຼາຍກໍບໍ່ໜ້າຊິມີບັນຫາປານໃດເນາະ. ແມ່ນ ບໍ່ມີ ສ່ວນຫຼາຍກໍບໍ່ເຫັນມີ. ໂດຍ ພີ່ນ້ອງ ກໍຄືເຮົາເລືອກຮ້ານນີ້ ກໍຄືແບບໝູ່ຄູ່ກໍຊື້ຢູ່ຮ້ານນີ້ເດ້ພີ່ນ້ອງ ແບບວ່າເພິ່ນບໍລິການດີເນາະ. ທາງຮ້ານດຶກມໍເຕີເພິ່ນ ພີ່ນ້ອງ ກໍຊິມີລົດຫຼາກຫຼາຍໃຫ້ເລືອກເນາະພີ່ນ້ອງ. ໂດຍ ກໍຊິມີທັງລົດໄທ ລົດຈີນເນາະ ຢາມາຮາ ມີ ພວກຢາມາຮາກໍມີຄົບແມ່ນບໍ່ນ້ອງ? ແມ່ນ ຢາມາຮາກໍມີຄົບ ມີຄົບທຸກລຸ້ນ. ໂດຍ ພີ່ນ້ອງ ມື້ອື່ນກໍຖ້າລຸ້ນຖ້າຊົມນຳກັນເນາະ ວ່າຊິເປັນຄອບຄົວໃດທີ່ວ່າໄດ້ລົດຈັກໄປເນາະພີ່ນ້ອງ ຜູ້ໂຊກດີຫັ້ນແຫຼະ ເວົ້າງ່າຍໆ ໄດ້ລົດຈັກ ແລ້ວກໍລົດໄຟຟ້ານຳພີ່ນ້ອງ. ປາດໂທ້ ພີ່ນ້ອງເອີຍ ສຸດໆເລີຍເນາະ ຊິເປັນຄົນ ໂຊກດີຂະໜາດເລີຍພີ່ນ້ອງ. ມື້ອື່ນພຸ້ນແຫຼະພີ່ນ້ອງເອີຍ ດຽວຊິມາຂົນເອົາເມືອມອບໃຫ້ເພິ່ນ ບໍ່ຮູ້ວ່າເພິ່ນຊິໄດ້ດີໃຈສ່ຳໃດເນາະ. ມື້ນີ້ກໍຂອບໃຈນ້ອງເພິ່ນຫຼາຍໆເນາະ ທີ່ວ່າເພິ່ນແນະນຳທາງລົດໃຫ້ເນາະພີ່ນ້ອງເອີຍ. ຂອບໃຈຫຼາຍໆເດີນ້ອງເດີ. ໂດຍ ຕອນນີ້ເຮົາກໍເລືອກລົດແລ້ວເປັນທີ່ຮຽບຮ້ອຍແລ້ວ ພໍ່ແມ່ພີ່ນ້ອງເອີຍ. ມື້ອື່ນກໍຊິມາຊື້ໄປໃຫ້ເພິ່ນເນາະ ທາງຄອບຄົວຜູ້ໂຊກດີແຫຼະພີ່ນ້ອງເອີຍ. ກໍຖ້າລຸ້ນຖ້າຊົມນຳກັນວ່າຄອບຄົວໃດຊິໄດ້ໄປ ພໍ່ແມ່ພີ່ນ້ອງເນາະ. ໂອ້ຍ ສຸດໆເລີຍພີ່ນ້ອງເອີຍ. ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍຊິຂໍຈົບຄລິບເອົາໄວ້ສ່ຳນີ້ເດີ. ຖ້າມັກຄລິບນີ້ຝາກກົດໄລກົດແຊໃຫ້ພໍ່ແມ່ພີ່ນ້ອງ. ພົບພໍ້ກັນຄລິບໜ້າເດີ. ສະບາຍດີ FC ເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງເອີຍ.